ເປັນຫຍັງເຮົາຈຶ່ງຮູ້ວ່າມັນມີລູກເນາະ? ເອົາເບິ່ງ ສັງເກດເບິ່ງຈາກຂີ້ຂອງມັນນະ ຈະມີໂຕໃຫຍ່ໂຕນ້ອຍປົນກັນ ຄືໂຕນີ້ຂອງໂຕແມ່. ນີ້ທຸກຄົນ ຕອນນີ້ເຮົາກໍມາເຖິງແລ້ວ ນີ້ເຫັນບໍ່ ນີ້ແຫຼະ ໂຕນີ້ ແລ້ວກະຢູ່ພີ້ ມັນຮູດຽວກັນ ແຕ່ວ່າມັນຈະເຮັດຮູໄປຫາກິນ. ນີ້ ວິທີການສັງເກດວ່າໂຕ ເປັນຫຍັງເຮົາຈຶ່ງຮູ້ວ່າມັນມີລູກເນາະ? ເອົາເບິ່ງ ສັງເກດເບິ່ງຈາກຂີ້ຂອງມັນນະ ຈະມີໂຕໃຫຍ່ໂຕນ້ອຍປົນກັນ ຄືໂຕນີ້ຂອງໂຕແມ່. ນີ້ ໂອເຄ ໂອເຄ ຕອນນີ້ຕ້ອງຕັດ ໂຕນີ້ກໍຕັດ ຕັດແລ້ວກໍຈຶ່ງອັນນັ້ນເນາະ ຈຶ່ງຂຸດເບິ່ງວ່າ ເອົາຮູ ຫາຮູໂຕທີ່ມັນໄປຢູ່ເນາະ. ໂອເຄ ນີ້ມີຕາກ້ອງມານຳ. ໂອເຄ ໂອເຄ ແລ້ວເຈີກັນພີ່ນ້ອງ. ມັນກະເດັນຂຶ້ນມາ ແບບນີ້ແຫຼະພີ່ນ້ອງເອີຍ ວິທີຫາຢູ່ຫາກິນ ຄືເຮົາຊິໄປຊື້ເອົາພໍ່ພັນແມ່ພັນມັນນີ້ຄ່ອນຂ້າງແພງ ເພາະສະນັ້ນເຮົາຕ້ອງຂຸດເອົາໄປລ້ຽງເອົາ. ຕອນນີ້ເຮົາຂຸດຫາຮູໂຕ ຮູ ຊິວ່າຈັ່ງໃດວະ ຮູໂຕທີ່ມັນໄປຢູ່ເນາະ ເຮົາຊິເຈາະເບິ່ງວ່າມັນໄປຢູ່ທາງໃດ. ໂອ້ຍ ໂອ້ ອັນນີ້ຈະເປັນອ້ນຍັກເດີທຸກຄົນເດີ ຄ່ອນຂ້າງເລິກໆ ບໍ່ແນ່ໃຈວ່າຊິໄດ້ບໍ່ໄດ້. ມາພີ້ ມາພີ້ ຕອນນີ້ເຮົາກຳລັງຫາຮັງຂອງມັນທຸກຄົນ ຄ່ອນຂ້າງຍາກ ຍາກ ມັນມີຕໍໄມ້ໄຜ່ຫຼາຍໂພດ ຍາກຫຼາຍ. ໂອ້ຍ ຍາກເຢັນ. ໂອ້ຍ ໂອ້ ເຈາະຮູມັນໄດ້ແລ້ວພີ່ນ້ອງເອີຍ ມີໝົດ. ໂອ້ ຮັງມັນຢູ່ນີ້. ໂອ້ ໂອ້ ກະດູກ ບໍ່ຮູ້ວ່າແມ່ນກະດູກແມ່ນຫຍັງ ມັນເອົາກະດູກເຂົ້າໄປ ເຫັນບໍ່? ກະດູກ ກະດູກ ກະດູກຫຍັງ ບໍ່ແນ່ໃຈຄືກັນພີ່ນ້ອງ. ໂອ້ ເຫັນບໍ່? ຮາກໄມ້ໄຜ່ມັນກັດນະ. ທຸກຄົນ ຕອນນີ້ເຮົາກໍຂຸດສຸດໝົດແລ້ວ ເສັ້ນທາງທຸກຮູເນາະ ຍັງເຫຼືອແຕ່ຮູດຽວນີ້ ຍັງເຫຼືອແຕ່ຮູດຽວນີ້ ແລ້ວກໍມັນເຮັດຮູໄປທາງພຸ້ນ ພໍດີວ່າມັນມີຮູຢູ່ດ້ານລຸ່ມພີ້ນີ້ຮູໜຶ່ງນະ ໜ້າຈະແມ່ນໂຕດຽວກັນ ໄປຕໍ່ໃສ່ກັນເນາະ. ເຮົາຕ້ອງຂຸດເຂົ້າໄປ ຂຸດເຂົ້າໄປຈົນກວ່າວ່າມັນຊິສຸດ. ໂອເຄ ໄດ້ເຈີກັນທຸກຄົນ ນີ້ຂຸດກ່ອນ. ຕອນນີ້ມັນໄປຢູ່ຮູນີ້ເນາະ ເຮົາຕ້ອງຖັງໂຕນີ້ອອກໝົດ ແລ້ວຈຶ່ງຂຸດລົງໄປ. ບໍ່ຮູ້ວ່າມັນຊິໄປຢູ່ເລິກສ່ຳໃດ ຍັງບໍ່ແນ່ໃຈຄືກັນ ແຕ່ພາວະນາບໍ່ຕ້ອງໃຫ້ມັນເລິກ. ນີ້ ໃຫ້ຕາກ້ອງເປັນຜູ້ຖັງ ຕອນນີ້ເມື່ອຍແຮງ. ຕອນນີ້ເຮົາເຈີບັນຫາກໍຄື ດິນທີ່ເຮົາຂຸດຢູ່ນະຕອນນີ້ມັນເປັນຫີນເນາະ ມີຫີນຫຼາຍໆ ເພາະສະນັ້ນໜ້າຈະຂຸດບໍ່ໄດ້ເລິກ ແລ້ວກໍຂ້ອຍກໍເຊື່ອວ່າຕົວອ້ນເອງກໍໜ້າຈະບໍ່ເຮັດຮູເຂົ້າໄປເລິກ ເພາະວ່າມັນມີຫີນເປັນອຸປະສັກເນາະທຸກຄົນເນາະ. ລຸ້ນໄປນຳກັນ ໄດ້ເວລາໃຊ້ແຮງກັນແລ້ວພີ່ນ້ອງເອີຍ. ເປັນຫີນຢູ່ນີ້. ຄືທຸກຄົນ ເຮົາໃຊ້ເວລາຂຸດຢູ່ຈຸດນີ້ເນາະ ເປັນເວລາ 2 ຊົ່ວໂມງກວ່າໆ ບໍ່ໄປໃສບໍ່ມາໃສ ເຫັນບໍ່? ເພາະວ່າຈຸດທີ່ເຮົາຂຸດມັນເປັນຫີນນະ ໂອ້ ລຳບາກ. ນີ້ ຂຸດໜ້ອຍດຽວໜຶ່ງໃຊ້ເວລາເປັນ 2 ຊົ່ວໂມງກວ່າໆ. ຕອນນີ້ຕາກ້ອງເລີ່ມຫິວເຂົ້າແລ້ວ ກຳລັງກິນເຂົ້າຢູ່ ເຮົາຍັງບໍ່ຫິວເທື່ອ. ໂອ້ ຊົ່ວຊິໄດ້ ຍັງບໍ່ແນ່ໃຈວ່າຊິໄດ້ຫຼືບໍ່ໄດ້ ແຕ່ວ່າຫວັງເລິກໆວ່າຂຸດຕົວນີ້ອອກໄປນີ້ໜ້າຈະຢູ່ໃນນີ້ ເພາະວ່າເຊື່ອວ່າມັນເປັນຫີນເດ້ ຄັນຄົນເຮົາຂຸດບໍ່ໄດ້ ມັນກໍບໍ່ສາມາດເຮັດຮູເຂົ້າໄປເລິກໄດ້ຫັ້ນນະ ກໍເລີຍວ່າຊິລອງເຈາະຢູ່ພີ້ເບິ່ງກ່ອນ. ໂອເຄ ໂອເຄ ທຸກຄົນ ລຸ້ນໄປນຳກັນ. ເມື່ອຍ ອັນນີ້ຕາກ້ອງກິນເຂົ້າຈ້ຳເກືອ ຄືຄະຕິຂອງເຮົາອັນໜຶ່ງ ຄືເວລາເຂົ້າປ່ານີ້ເຮົາບໍ່ເອົາແມ່ນຫຍັງ ບໍ່ເອົາເຄື່ອງກິນມາແຕ່ບ້ານເນາະ. ອັນນີ້ເປັນຄວາມເຊື່ອຂອງຄົນບູຮານ ຄົນພານ ຜູ້ໃດເປັນນາຍພານມັນຍັງໜ້າຈະຮູ້ຈັກດີເນາະ ກໍເລີຍວ່າ ນີ້ບໍ່ທັນໄປຫາກິນແມ່ນຫຍັງ. ໂອເຄ ໂອເຄ ດຽວເຈີກັນທຸກຄົນ. ຂະນະນີ້ເວລາ 16 ນາລິກາ 22 ນາທີ ຄືເຮົາຂຸດຢູ່ພີ້ແລ້ວກໍ ເຫັນບໍ່ ເຮົາໄດ້ມາເຈາະຢູ່ພີ້ອີກ. ໂອ້ ມັນເປັນຫີນນະ ໂຊກບໍ່ດີ ເປັນຫີນແລ້ວກໍຄ່ອນຂ້າງຂຸດຍາກ. ດຽວເຮົາຊິລອງທົດລອງເຈາະພີ້ເບິ່ງ ຄັນວ່າມັນຍັງເຮັດຮູເຂົ້າໄປອີກນີ້ ຖ້າມັນເລິກເກີນທີ່ເຮົາຈະຂຸດນີ້ ເຮົາຊິບໍ່ຂຸດຕໍ່ແລ້ວ ເຮົາຈະຖິ້ມມັນໄວ້. ແຕ່ວ່າເຮົາລອງເບິ່ງ ຊິເຈາະຢູ່ພີ້ອີກຄັ້ງໜຶ່ງ. ໂອ້ຍ ເປັນໄດ້ຫີນພີ່ນ້ອງເອີຍ. ຕອນນີ້ເຮົາເຈາະຮູຢູ່ພີ້ໄດ້ແລ້ວ. ຕອນນີ້ເຮົາເຈາະຮູໄດ້ອີກຮູໜຶ່ງແລ້ວ. ນີ້ ໂອ້ຍ ມັນເລິກພີ່ນ້ອງເອີຍ ເປັນຫີນອີກ ເອີຍ ນີ້. ມັນເລິກພີ່ນ້ອງເອີຍ ເລິກ ເຫັນບໍ່? ເບິ່ງ ໂອ້ ໝົດແຮງ ໝົດແຮງ. ໂອ້ ທຸກຄົນ ຕອນນີ້ເຮົາກໍໝົດແຮງແລ້ວທຸກຄົນ. ມັນຄ່ອນຂ້າງເລິກໂພດ ມັນຍັງເຮັດຮູຕໍ່ໄປພີ້. ເບິ່ງແມ່ ເຮົາຂຸດເນາະ 2 ແມັດປາຍ ບໍ່ເຫັນແມ່ນຫຍັງ ແລ້ວກໍເປັນດັກໝາກຫີນນະ ຄ່ອນຂ້າງຂຸດຍາກ ຍາກນີ້ ກວ່າຊິໄດ້ສ່ຳນີ້ ບໍ່ແມ່ນງ່າຍ. ຕອນນີ້ໝົດແຮງອີ່ຫຼີ ແລ້ວກໍຕອນນີ້ກໍປະມານ 6 ໂມງແລງແລ້ວທຸກຄົນ 6 ໂມງແລງ ບໍ່ໄຫວເນາະ ໝົດແຮງອີ່ຫຼີ. ຖືວ່າມັນໂຊກດີໄປ ຄືຫຼາຍໆຄົນເນາະ ຄົນທີ່ໃຊ້ຊີວິດຢູ່ໃນເມືອງ ຫຼືວ່າຄົນທີ່ບໍ່ເຄີຍຜ່ານຊີວິດແບບນີ້ ກໍອາດຊິບໍ່ເຂົ້າໃຈວ່າເປັນຫຍັງຕ້ອງໄປທຳລາຍມັນ ເປັນຫຍັງຕ້ອງໄປລົບກວນມັນນະ. ຄືຢາກໃຫ້ມາສຳຜັດດ້ວຍຕົວເອງເນາະ ມື້ໜ້າວ່າງໆກໍລອງມາເບິ່ງວ່າ ດຽວສົມມຸດວ່າເຈົ້າມາຢູ່ແບບນີ້ນີ້ ເຈົ້າຊິມີໂອກາດເວົ້າແບບນັ້ນບໍ່ ຫຼືວ່າເຈົ້າຊິມີທາງເລືອກຫຼາຍແບບທີ່ເຈົ້າເວົ້າບໍ່ເນາະ. ອັນນີ້ກໍຖືວ່າແບບຜູ້ໃດເຂົ້າໃຈກໍເຂົ້າໃຈ ບໍ່ເປັນຫຍັງ ຜູ້ໃດບໍ່ເຂົ້າໃຈກໍແລ້ວແຕ່ເນາະ. ຫວັງເລິກໆວ່າຫຼາຍໆຄົນຕ້ອງເຂົ້າໃຈຊີວິດແບບນີ້ເນາະ ບໍ່ມີທາງເລືອກຫຼາຍ. ຄືແລ້ວກໍຖ້າສົມມຸດວ່າເຮົາຂຸດໄດ້ນະ ບໍ່ແມ່ນວ່າເຮົາຊິເອົາໄປກິນດອກ ເຮົາຊິເອົາໄປລ້ຽງຊື່ໆເນາະ ຊິເອົາໄປລ້ຽງຊື່ໆ ເອົາມາຫາພໍ່ພັນແມ່ພັນມັນນະ. ແຕ່ວ່າຕອນນີ້ບໍ່ໄດ້ ກະຖືວ່າຄລິບນີ້ໂມຄະ ບໍ່ຮູ້ວ່າຊິໄດ້ລົງບໍ່ໄດ້ລົງ ບໍ່ຮູ້. ດຽວຖ້າອັນນັ້ນເນາະ ຖ້າວ່າງໆກໍດຽວຊິລົງໃຫ້ທຸກຄົນໄດ້ເບິ່ງກັນ ບາງເທື່ອກໍບໍ່ໄດ້ລົງ ບໍ່ແນ່ໃຈຄືກັນ ເພາະວ່າເຮົາບໍ່ໄດ້ແມ່ນຫຍັງ ເສຍແຮງ ເສຍແຮງສຸດໆເລີຍ. ຄົນດຽວ ຄັນວ່າມີປະມານສອງຄົນນີ້ໄດ້ຢູ່ ຕາກ້ອງກໍບໍ່ຄ່ອຍຊ່ວຍໄດ້ປານໃດເນາະ. ນີ້ເດ້ ເຄຍດິນອອກໜ້ອຍໜຶ່ງ ຖ້າມີຜູ້ຊາຍສ່ຳຂ້ອຍສອງຄົນນີ້ບໍ່ເຫຼືອເນາະ ໄດ້ຢູ່. ຖືວ່າເປັນຄລິບບໍ່ສົມບູນແລ້ວກັນ ໂອເຄເນາະ. ຖ້າຜູ້ໃດມັກຄລິບແບບນີ້ກໍຢ່າລືມ ຢ່າລືມກົດຕິດຕາມແລ້ວກໍແລ້ວກັນເນາະ. ດຽວເຈີກັນໃໝ່ໃນຄລິບໜ້າ ບໍ່ມີແຮງແລ້ວ ສະບາຍດີ.